ບາຍດີ. ໃນວັນທີ 19 ທັນວາ ປີ 2025 ພົບກັບຄອນເສີດນ້ອງທິດາລາວ ທີ່ງານເຊໂນ ມິວສິກ ຄານິວອນ ທີ່ເດີ່ນກິລາບານເຕະເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ເປັນງານແລກໃນບ້ານເກີດຂອງນ້ອງທິດາລາວ. ມາມ່ວນນຳກັນໜ້າຮ້ານເດີ. ໃຈ ທິດາລາວສຸດໜ້າຮັກ ໂຊສະປິກລາວເຕັມພິກັດ ເຊີນຊວນ FC ແຟນຄລັບທັງໄທ ແລະ ລາວ ໄປຮ່ວມງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ໃນວັນທີ 19 ຢູ່ທີ່ບ້ານເກີດ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັບເຈບ່າວລາວຊ່ວງເຊົ້າໆ. ຫຼາຍຄົນກໍຄົງຈະໄດ້ເຫັນຕົ້ນຄລິບທີ່ວ່ານ້ອງທິດາລາວ ສະປິກລາວ ສຳນວນສຳນຽງ ທຸກຄອດເປັນພາສາລາວ. FC ຝັ່ງໄທໄດ້ຟັງແລ້ວຮູ້ສຶກດີອົກດີໃຈ ບອກວ່າເປັນຕາຮັກ ບອກວ່າສຳນຽງສຽງເວົ້າຄືມາມ່ວນແທ້ ວ່າຊັ້ນເດ. FC ແຟນຄລັບທຸກຄົນເນາະ ມາພົບມາພໍ້ກັນຄລິບນີ້ ເປັນເຊົ້າທີ່ຄ່ອນຂ້າງວ່າໜາວເຢັນ. ມື້ວານນີ້ມື້ກ່ອນກະບໍ່ໄດ້ໜາວສ່ຳນີ້ ແຕ່ເຊົ້າມື້ນີ້ 14 ອົງສາ ທຸກທ່ານເອີຍ 14 ອົງສາ. ເພາະສະນັ້ນເປັນເຊົ້າທີ່ໜາວເໜັບອີກເຊົ້າມື້ໜຶ່ງຕັ້ງແຕ່ເຂົ້າລະດູການມາເນາະ. ຖ້າຜູ້ໃດຕິດຕາມເນາະ ນ້ອງທິດາລາວ ຫຼືວ່າເຈບ່າວລາວ ກໍຈະໄດ້ຮູ້ຂ່າວຄາວ ຂໍ້ມູນຂ່າວສານຂອງນ້ອງທິດາລາວກັບຄອບຄົວສີວິໄລວ່າ ວັນທີເທົ່ານັ້ນມີນັດໝາຍກັນຢູ່ຫັ້ນ ວັນທີເທົ່ານີ້ມີຄອນເສີດຢູ່ນີ້ເນາະ. ຍັງຈຳກັນໄດ້ບໍ່? ວັນທີ 19 ຫາວັນທີ 20 ຢູ່ທີ່ເຊໂນ. ເຊໂນນີ້ເປັນສາມແຍກໃຫຍ່ເນາະ. ເຈບ່າວລາວກະ ນີ້ກໍເປັນຄັ້ງແລກ ຄັນບໍ່ມາຕິດຕາມນ້ອງທິດາລາວກໍບໍ່ຮູ້ວ່າເຊໂນຢູ່ອຳເພີໃດ. ປາກົດວ່າເຊໂນເປັນອຳເພີອຸທຸມພອນເນາະ ຈັງຫວັດສະຫວັນນະເຂດ. ສະໄໝກ່ອນເຈບ່າວລາວກໍຄິດວ່າຄຳວ່າເຊໂນນີ້ເປັນອຳເພີໜຶ່ງໃດ. ສະໄໝກ່ອນນີ້ເຊໂນເປັນອຳເພີໜຶ່ງ ຕັ້ງແຕ່ສະໄໝຕອນຝຣັ່ງຍັງມາປົກຄອງລາວນະ ເປັນອຳເພີໜຶ່ງ ອຳເພີເຊໂນໃດ. ແຕ່ຫຼັງຈາກນັ້ນກໍມີການປັບປ່ຽນແກ້ໄຂ ແຕ່ວ່າເຈບ່າວລາວກໍຍັງເຂົ້າໃຈວ່າເຊໂນນີ້ເປັນອຳເພີໜຶ່ງ. ແຕ່ວ່າໃນທີ່ສຸດໄດ້ມາຕິດຕາມນ້ອງທິດາລາວ ຫາກໍຮູ້ມື້ວານມື້ກ່ອນ ອ້າວ ເຊໂນມັນເປັນເມືອງອຸທຸມພອນ ທຸກຄົນເອີຍ. ທີແລກເຈບ່າວລາວກໍຄິດວ່າເມືອງອຸທຸມພອນລຽບລິມໂຂງວ່າຊັ້ນດອກ. ແຕ່ທີ່ໄໜໄດ້ ອຸທຸມພອນກໍຄືເຂດບໍລິເວນເຊໂນ ແຕ່ວ່າຄົນບໍ່ຮູ້ຈັກ ຄົນລາວສ່ວນໃຫຍ່ນີ້ນະ ຄັນບໍ່ແມ່ນຄົນສະຫວັນນະເຂດນີ້ນະ ເຂົາເຈົ້າກໍຈະເອີ້ນແຕ່ວ່າແຖວນັ້ນເອີ້ນວ່າເຊໂນ ເຊໂນ. ມັນຈະມີຕະຫຼາດໃຫຍ່ ມັນຈະມີຮ້ານຂອງກອກຂອງກິນເປັນຊຸມຊົນໃຫຍ່ໜຶ່ງຢູ່ຫັ້ນ ແລ້ວກໍຈະມີສະຖານີລົດເມຢູ່ຫັ້ນ. ເວລາຄົນເຮົາໄປໃຕ້ໄປເໜືອ ຄັນຊິລົງໃຕ້ບໍ່ແວ່ສະຫວັນນະເຂດນີ້ກະຊິມາຈອດລົດຢູ່ເຊໂນຫັ້ນແປັບໜຶ່ງ ກິນເຂົ້າກິນນ້ຳແລ້ວກະຊິອອກເລີຍ ບໍ່ເຂົ້າໂຕເມືອງສະຫວັນນະເຂດເລີຍ. ຄັນຖ້າຄົນຈະເຂົ້າສະຫວັນນະເຂດ ຈຶ່ງນັ່ງລົດເຂົ້າໄປຕໍ່ປະມານ 20 ກວ່າຫຼັກ. ໂອ້ໂຫ ທ່ານຜູ້ຊົມ FC ແຟນຄລັບ ແລ້ວສິ່ງໜຶ່ງເນາະ ສິ່ງໜຶ່ງທີ່ຫຼາຍຄົນປາບປື້ມໃຈ ຄືງານຄັ້ງນີ້ເປັນງານຮັບເຊີນບ້ານເກີດເນາະ ຢ່າງເປັນທາງການ ຮັບເຊີນຢູ່ບ້ານເກີດຢ່າງເປັນທາງການ. ແລ້ວນ້ອງທິດາລາວກະເວົ້າພາສາລາວນຳສະເໜີຊັກຊວນ ເພາະວ່າຜູ້ໃດຕິດຕາມນ້ອງທິດາລາວ ນ້ອງທິດາລາວກະຈະເວົ້າພາສາລາວປົນໄທ ເວົ້າຕາມຊື່ ຫຼືຄົນປັດຈຸບັນນີ້ເອີ້ນວ່າພາສາອີສານ. ເອົາພາສາລາວບວກໃສ່ກັບພາສາໄທ ກັບກາຍມາເປັນພາສາອີສານ. ຫຼາຍຄົນກໍຈະຄຸ້ນຫູເວລານ້ອງເວົ້າ. ມີບາງຄັ້ງບາງຄາວກໍຈະເວົ້າເປັນພາສາກຸງເທບ, ບາງຄັ້ງບາງຄາວກໍເວົ້າພາສາລາວປົນອີສານ. ເວລາຟັງແລ້ວກໍ ພວກເຮົາກໍຈະຄຸ້ນຊິນໃນຈັງຫວະການເວົ້າຂອງນ້ອງແບບນັ້ນ. ແຕ່ໃນຄລິບໂຕນີ້ນະ ເພື່ອບ້ານເກີດເມືອງນອນ ເພື່ອງານເນາະ ເພື່ອເອົາໃຈແຟນໆ ພີ່ນ້ອງຝັ່ງລາວ ນ້ອງສະປີກລາວເຕັມພິກັດ ຄືຕົ້ນຄລິບທີ່ພວກເຈົ້າເຫັນເລີຍ. ເວົ້າສະບົງສະບາຍດີ ກໍຄົງຈະຊ້ອມກັນມາແຫຼະ. ອັນໂຕເປັນພາສາອັງກິດນີ້ນ້ອງກໍອາດຈະສະກົດຜິດ ສຳນຽງສຽງເວົ້າ. ອັນແມ່ຈຽບຢູ່ທາງຫຼັງກໍອົມຍິ້ມຢູ່ເນາະ ອົມຍິ້ມຢູ່. ມັນເປັນຄອບຄົວທີ່ອົບອຸ່ນຫຼາຍ ທຸກຄົນ FC ແຟນຄລັບເອີຍ. ຫຼັງຈາກຄລິບນີ້ປ່ອຍໄປນະ ບໍ່ກີ່ເທົ່າໃດເນາະ ແຟນໆ ທັງສອງຟາກຝັ່ງຂອງ ຫຼັ່ງໄຫຼກັນເຂົ້າມາຄອມເມັນ ທ່ານຜູ້ຊົມ FC ແຟນຄລັບ. ໂອ້ຍ ດຽວຈະໄປອ່ານໃຫ້ຟັງເດີ ວ່າ FC ແຟນຄລັບຄອມເມັນວ່າຈັ່ງໃດນີ້ FC ແຟນຄລັບຄິດແນວໃດເດ້ ເນຍ. ຫຼືວ່າໄປຟັງອີກບາດໜຶ່ງກ່ອນບໍ່? ງານເຊໂນ ມິວສິກ ຄານິວອນ ພາສາສະຫວັນນະເຂດນີ້ຈະເປັນພາສາແບບເນີນໆໆໆ ພາສາສະຫວັນນະເຂດນີ້ ສຳນຽງສະຫວັນນະເຂດນີ້ກະຄ້າຍໆກັບສຳນຽງຈຳປາສັກ ຄ້າຍໆຄືກັນ ແຕ່ຈຳປາສັກນີ້ຈະດຸດັນ ແຕ່ສະຫວັນນະເຂດຈະນິ້ມນວນກວ່າເນາະ ແຕ່ວ່າຫຼວງພະບາງນີ້ຈະນິ້ມນວນກວ່າສະຫວັນນະເຂດອີກຕື່ມ. ຫຼາຍພາກຫຼາຍສຳນຽງສຽງເວົ້າ ທາງສະຫວັນນະເຂດກະສຳນຽງກະຊິຄືທາງຝັ່ງອີສານນີ້ເນາະ ຄືຝັ່ງອີສານ ສະຫວັນນະເຂດ ແລ້ວກະຊິມີ ສ່ວນໃຫຍ່ແລ້ວສຳນຽງອີສານນີ້ຈະຄືທາງໄທ ທາງວຽງຈັນຫຼາຍກວ່າ ແຕ່ວ່າຄັນວ່ານ່ານເລີຍ ຂຶ້ນໄປທາງນັ້ນ ສຳວ່າສຳນຽງເປັນຄືໄຊຍະ ຫຼວງພະບາງເນາະ ຕົ້ນຕຳລັບຄືຫຼວງພະບາງ. ມາ ຄອມເມັນແລກມາແລ້ວ ຄອມເມັນແລກບອກວ່າ ສຸດຍອດມາກ ລິງສະໝຸຍ ລໍຊົມເປັນກຳລັງໃຈໃຫ້ລິງສະໝຸຍ ວ່າຊັ້ນ. ອັນນີ້ຄົນລາວເດີ ພົບກັນຕາມເວລາເດີອີຫຼ້າ. ອັນນີ້ແມ່ນຜູ້ໃດນໍ? ບໍ່ແມ່ນວ່າພໍ່ເຖົ້ານ້ອງທິດາລາວບໍ? ຂອບໃຈເດີ ຄູພູສີວິໄລ ວ່າຊັ້ນເດ. ຕໍ່ມາຄົນນີ້ບອກວ່າ ນັກຮ້ອງສອງແຜ່ນດິນ ວ່າຊັ້ນ. ເດັກຄົນນີ້ແຫຼະ ເຂົາຈະດັງ ເພາະວ່າເຂົາພູດພາສາພື້ນບ້ານຕົວເອງ ເຫັນບໍ່ລະ? ຄົນນີ້ບອກວ່າ ລໍເບິ່ງຢູ່ເລີ ວ່າຊັ້ນເດ້. ວ້າຍ ຄືວ່າຢູ່ເລີ ວ່າຊັ້ນ ເບິ່ງຄືຊິເປັນຄົນລາວຂຽນພາສາໄທ. ສຽງເພາະມາກເລີຍ. ຜູ້ຕໍ່ມາກະມາເປີດຄອນເສີດຢູ່ນະຄອນຫຼວງແດ່ອີຫຼ້ານ້ອຍ. ໂອ້ FC ນະຄອນຫຼວງກະບັກຫຼາຍເນາະ. ພໍ່ພູສີວິໄລກະຕອບທັນທີ ຢາກພານ້ອງໄປຢູ່ຄັບ. ຕ້ອງມີຄົນຈ້າງເດີເນາະ ເຈົ້າພາບເຈົ້າການເຈົ້າງານຢູ່ທາງນະຄອນຫຼວງວຽງຈັນ ຈັບຈອງໄດ້ເລີຍ. ຄ່າບັດເຂົ້າເທົ່າໃດ ວ່າຊັ້ນ. ອັນນີ້ຄົນລາວມາຖາມ ຄ່າບັດເຂົ້າເທົ່າໃດ? ບໍ່ມີ ວ່າຊັ້ນ ບໍ່ມີ ວ່າຊັ້ນ. ໂອ້ໂຫຍ ເປີດງານເຂົ້າຊົມຟຣີເລີຍ. ໂອ້ ເປັນງານອຳເພີເຮັດເພື່ອພໍ່ແມ່ປະຊາຊົນອີ່ຫຼີເວີຍ. ຢ່າໄປເດ້ ຢ່າໄປ ຢາກໄປເດ້ ວ່າຊັ້ນ. ບ້ານຂ້ອຍຢູ່ເຊໂນ ວ່າຊັ້ນ. ລໍຢູ່ເດີ ວ່າຊັ້ນ. ມາ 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 ມີອີກບໍ່? ສຸດຍອດເດີ ເຈົ້າທິດາລາວ. ໂອ້ຍ ຄົນລາວດີອົກດີໃຈແທ້ວ່າ. ດັງແລ້ວອີຫຼ້າ ມາເປີດຢູ່ນະຄອນຫຼວງແດ່ ວ່າຊັ້ນ. ລໍຖ້າຢູ່ເດີ ຢູ່ເດີນ ຢູ່ເດີມຫຼ້າຄົນເກັ່ງ. ປ້າ ຄົນລາວເຕັມເລີຍ. ເອົ້າ FC ແຟນຄລັບ ສຳລັບຄຳຄິດເຫັນກໍເອົາໄວ້ພຽງສ່ຳນີ້ກໍແລ້ວກັນ. ອັນນີ້ຄືການເຄື່ອນໄຫວລ່າສຸດ ເປັນການເວົ້າພາສາລາວແບບເຕັມໆຄັ້ງແລກ ບໍ່ມີສັບໄທປົນ. FC ແຟນຄລັບທັງສອງຝັ່ງໂຂງກໍເຂົ້າມາຍ້ອງຍໍສັນລະເສີນ ດີອົກດີໃຈທີ່ນ້ອງເວົ້າພາສາທ້ອງຖິ່ນຂອງຕົນເອງ ວ່າຊັ້ນເດ. ເອົາ ຈະເວົ້າພາສາຫຍັງກໍແລ້ວແຕ່ ຂໍໃຫ້ເປັນຄົນດີ ຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານກໍແລ້ວກັນ. ສຳລັບຄລິບນີ້ກໍຝາກໄວ້ໃນອ້ອມອົກອ້ອມໃຈ FC ແຟນຄລັບ ອີກຄລິບໜຶ່ງກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.